ໂຕ ແມ່ນໃຜເດ້ ແມ່ນໃຜເປັນໃຜ ຈັກເພີເປັນເພີເລີຍແມ່ນບໍ່? ນ້ອງໆ ເຄີຍໄດ້ຍິນເພງໜຶ່ງບໍ່? ເອື້ອຍກໍງາມ ນ້ອງກໍງາມ. ທີ່ຈິງມີປາກໍຄັກຢູ່ເດ້ເນາະ ນ້ອງເອນີ້ເນາະ. ນ້ອງກໍກິນປາຢູ່ບໍ່? ມີຫຍັງອັນ ຮະ? ກິນຢູ່. ມັນເປັນຫຍັງ? ມັນຄວາມໝາຍມັນແນວໃດ? ອ້າຍງົງເດ້ນີ້. ໂອ້ ເພາະວ່າຢູ່ບ້ານນອກມັກຈະໄດ້ໄປ ມັກໄປກິນເຂົ້າປ່າ ກິນປາ. ລ້ຽງງົວຢູ່ພີ້ເລີຍເນາະ. ອັນນີ້ຍັງເປັນບ້ານອັນນັ້ນຢູ່ ບ້ານກວ້າງຢູ່ບໍ່ນີ້? ເປັນບ້ານຫຍັງລະນີ້? ໂອ້ ຮອດຄຳຄູນາລະ. ໂອ້ ສະບາຍຢູ່ ມາລ້ຽງຕາມທຳມະຊາດແບບຊີ້ກໍພີ່ນ້ອງ. ສ່ວນຫຼາຍກໍອາໄສສັດລ້ຽງນີ້ເນາະພໍ່. ເປັນທະນາຄານລາຍຮັບຫຼັກແຫຼະ ກໍແມ່ນລ້ຽງສັດສ່ວນໃຫຍ່ ລ້ຽງສັດໃຫຍ່ ຕົວງົວຕົວຄວາຍໄປຊີ້ ເພິ່ນລ້ຽງໄວ້ຂາຍເນາະ. ຄືມັນມີພູເຂົາອ້ອມໄປຊີ້ພີ່ນ້ອງ. ອັນນີ້ຄືເສັ້ນທາງທີ່ບ່າວຕຽງຄຳຈະເດີນທາງໄປເນາະ ກະເລີ່ມອອກຈາກບ້ານກວ້າງ ຕອນນີ້ກໍເປັນເຂດດິນແດນຂອງບ້ານຄຳຄູນາແລ້ວພີ່ນ້ອງ ຄຳຄູນານາແຈງ. ຮຽບຮ້ອຍ ເຮົາອາບນ້ຳເສັດຮຽບຮ້ອຍ ປ່ຽນເຄື່ອງ ແຕ່ຍັງບໍ່ທັນໄດ້ຫອມພີ່ນ້ອງ. ມື້ນີ້ມາຢູ່ກະຊິໄດ້ພັກໄດ້ເຊົາຢູ່ທີ່ບ້ານແທ່ນກວ້າງເນາະ ກະຖ້າເບິ່ງວ່າພວກເຮົາຊິນອນຢູ່ໃສ. ນີ້ກໍຍັງບໍ່ທັນໄດ້ຮູ້ເລີຍ ເພາະວ່າມາຈຸດນີ້ນີ້ ມັນກໍຊິມີແຕ່ແບບ ເຂົາເອີ້ນວ່າມີແຕ່ເຮືອນຊາວບ້ານເທົ່ານັ້ນເນາະ ຫຼືບໍ່ກໍແມ່ນເຮືອນນາຍບ້ານເທົ່ານັ້ນ ທີ່ພວກເຮົາຈະພັກອາໄສໄດ້. ແຕ່ວ່າໄປເຂດນອກໆແບບຊີ້ນີ້ ຖ້າເປັນຄົນລາວເນາະ ສ່ວນໃຫຍ່ເລີຍກໍໜ້າຕ້ອງໄດ້ ຖ້າບໍ່ມີເຮືອນຄົນຮູ້ຈັກ ກໍຕ້ອງເຮືອນນາຍບ້ານເນາະ ຕ້ອງໄປຫາເພິ່ນໂລດເນາະ. ດຽວມື້ນີ້ມີຜູ້ສາວຜູ້ໜຶ່ງພີ່ນ້ອງ ທີ່ບ່າວຕຽງຄຳວ່າຈະໃຫ້ພີ່ນ້ອງໄດ້ເບິ່ງ ພາມາຫາພີ່ນ້ອງ. ພຸ້ນ ຢູ່ພຸ້ນ ໂອ້ ໄກໆພຸ້ນ. ຜູ້ໃດນໍ ດຽວພາໄປເບິ່ງເດີ. ຢູ່ຮ້ານຂາຍຂອງເໝືອນເດີມ. ດຽວມາເບິ່ງກັນ ຫຼັງຈາກອາບນ້ຳແລ້ວພີ່ນ້ອງ. ສະບາຍດີ. ສະບາຍດີ. ໂອ້ ຄືສວຍແທ້ ສວຍງາມຈັງ. ມື້ນີ້ໄດ້ຂ່າວວ່ານ້ອງສາວມາ ຜິດກັນຈັກເທື່ອຢູ່ບໍ່? ອໍ ມີຄົນອັນນ່າ ແອບປຶ້ມຂ້ຽວນ້ອງແອນນີ້ ວ່ານ້ອງແອນນີ້ມີຂ້ຽວຊະດ້ວຍ ວ່າຊັ້ນ. ແມ່ນອີ່ຫຼີຫວາ? ອ້າຍກໍບໍ່ໄດ້ສັງເກດ ຍິ້ມວ່າ ເອີ ໄປເສີມມາບໍ່ລະ? ບໍ່ ມາແຕ່ເກີດ. ທຳມະຊາດເລີຍ. ໂອ້ ປົກກະຕິກໍເຝົ້າຮ້ານຢູ່ນີ້ແຫຼະເນາະ ນ້ອງເນາະ. ຖ້ານ້ອງບໍ່ໄດ້ມາ ເອື້ອຍກໍເຝົ້າ ແຕ່ວ່າ ຮະ? ບໍ່ໄດ້ນະ ນອກຈາກເປັນເຂີຍໄດ້ຈັ່ງໄດ້ນະ. ບອກໂລດວ່າຄັນເປັນເຂີຍແລ້ວຂຶ້ນໄດ້ວ່າຊີ້. ຕິດອາຫານອ່ອນລົງໄວ. ຢາກເປັນເຂີຍເພິ່ນ ອ່ອນລົງໄວ. ເອີ້ນຈັ່ງໃດກໍຕິດ ກາຕິດ. ແມ່ນໃຜແຕ່ງກິນຊະນະ? ແມ່ບໍ? ແມ່ບໍ່ແຕ່ງກິນນະ? ກາຕິດ. ເສຍໃຈບໍ່ທີ່ວ່າມາງວດນີ້ຂອງຝາກມີແຕ່ຂອງນ້ອງ? ກໍບໍ່ ບໍ່ເປັນຫຍັງເນາະ ນ້ອງໄດ້ກໍດີໃຈນຳເນາະ. FC ນ້ອງຫຼາຍ ເພາະວ່າມາຫານ້ອງແອນນາຫັ້ນດົນເຕີບແລ້ວ ກ່ອນຊິໄດ້ມາຫານ້ອງແອນນີ້ເນາະ. ຊິບໍ່ມີອັນຜູ້ບ່າວຝາກຂອງມາໃຫ້ແດ່ບໍ່ ພີ່ນ້ອງເອີຍ? ຜູ້ບ່າວກໍໄດ້ ຜູ້ບ່າວຝັ່ງໄທກໍໄດ້. ຊ່ວງນີ້ບໍ່ຕ້ອງມາເດີ ຄັນມາຂໍພີ່ນ້ອງ ເສັ້ນທາງເພິ່ນມາສະດວກຈັກໜ້ອຍ. ຜູ້ໃດໄດ້ເຫັນນະພີ່ນ້ອງ. ຈັກໜ້ອຍອັນນ່າ ອ່ະ ຂໍອະນຸຍາດຂຶ້ນແດ່. ຄ່າດອງແພງໄດ້ ມາຍາມນີ້ບໍ່ສຸກ. ແມ່ນຫວາ? ທາງດີແລ້ວບໍ່? ທາງດີ. ຂໍອະນຸຍາດເລີຍເດີ. ຖ້າ ນີ້ພີ່ນ້ອງ ນ້ອງແອນນາຄົນສວຍ. ຖ້າຄ່າດອງຫຼຸດນີ້ຕ້ອງມາຍາມຝົນ ເພິ່ນບອກ. ຈື່ໄດ້ບໍ່? ຄ່າດອງຫຼຸດ ມາຍາມຝົນນີ້ເພິ່ນຫຼຸດຄ່າດອງໃຫ້ເຄິ່ງໜຶ່ງ. ກໍບໍ່ວ່າດອກພີ່ນ້ອງ. ໂອ້ ດີໃຈທີ່ໄດ້ກັບມາອີກຄັ້ງໜຶ່ງຫານ້ອງແອນນີ້ເນາະ. ມາງວດນີ້ນີ້ ຊິໄດ້ເຈີສອງອ້າຍນ້ອງໃນກ້ອງດຽວກັນບໍ່ນໍເນາະ? ອັນນີ້ກໍລໍລຸ້ນຢູ່. ແຕ່ວ່າດັງຄົມເດ້ ນ້ອງແອນນີ້ ເວົ້າແທ້ເດ້. ເບິ່ງດ້ານຂ້າງ ເບິ່ງດູ ດຽວອຽງຂ້າງ ນີ້ ເຫັນບໍ່? ຄືເອົາມາຫຼາຍແທ້. ເອົາແມບໆຄືອ້າຍນີ້ບໍ່ໄດ້ບໍ່? ເອົາແມບໆພໍແຕ່ໄດ້ຫາຍໃຈຄືອ້າຍນີ້ນະ. ມື້ກ່ອນນະມີດອງຫວາ? ມື້ໃດມີດອງ? ມື້ວານ. ມື້ວານນີ້. ປ້າ ເຫັນບໍ່ ບໍ່ສຸກ ຊວນບໍ່ສຸກມາ ຊວນບໍ່ສຸກມາແຕ່ວັນສຸກບໍ່ມາ. ຄັນມາວັນສຸກ ຖ້າຈະເຫັນນ້ອງແອນນີ້ອັນນັ້ນເນາະ. ຕອນແຕ່ງ ບໍ່ ອ້າຍຢາກເຫັນຕອນອັນນ່າ ຄວາມໝາຍຄືຕອນເພິ່ນແຕ່ງໜ້າໄປດອງວ່າຊີ້ຫັ້ນນະ. ອັນນີ້ແຕ່ງແລ້ວບໍ່ນີ້? ບໍ່ໄດ້ໄປວ່າ. ບໍ່ໄດ້ໄປ. ອັນນີ້ບໍ່ໄດ້ແຕ່ງໜ້າເລີຍ. ບໍ່ໄດ້ແຕ່ງ. ປາດໂທ້ ພີ່ນ້ອງ. ໜ້າທຳມະຊາດ. ໃສໆ ໃສອີ່ຫຼີເດ້. ອັນນີ້ເບິ່ງກາງຄືນນີ້ ໃຊ້ຄຣີມຫຍັງ? ປົກກະຕິເລີຍ. ພໍດີແລ້ວ ໄດ້ໂອກາດ ຂາຍຂອງ. ຂາຍຂອງບໍ່? ຂາຍຄິວໄປໃນໂຕ. ຂາວເນາະ ໜ້າລາວໃສໆ. ບໍ່ ແຕ່ວ່າຄິວກໍຂາວ ໜ້າກໍໃສ. ໜ້າຈະເປັນນຳເຜົ່າ ຊົນເຜົ່ານຳເນາະ ນ້ອງແອນນີ້. ເພາະວ່ານ້ອງແອນນີ້ມີຊື່ຫຼິ້ນບໍ່? ບໍ່ມີ ມີຊື່ດຽວເລີຍ. ຊື່ດຽວເລີຍ. ເອົາ ນ້ອງແອນນາເພິ່ນມີສອງຊື່ເນາະ. ໂດຍ. ມີຊື່ໜຶ່ງອີກວ່າກະຕິບ. ອ້າຍວ່າຊິເອົາເມືອຍັດເຂົ້າຢູ່ກະຕິບ ອ້າຍຂາດຢູ່ເຮືອນ. ວ່າດົນເຕີບແລ້ວ ປິດແຟລດກໍໄດ້ ປິດແຟລດກໍໄດ້ ມັນເຫຼືອມ ເພາະວ່າອ້າຍຍິງໄວ້ເດ້ ນ້ອງຊິເຫຼືອມຕາ. ໄດ້ຢູ່ຊັ້ນ ເພາະວ່າມັນເຕັມທີ່ໄດ໋ນີ້ ຍິງໃສ່ຕາເຈົ້າລະເບິ່ງນີ້ແນ່. ປະມານນັ້ນ. ມື້ນີ້ໄດ້ຫຍັງກິນລະ? ໄດ້ຫຍັງກິນມື້ນີ້? ໄດ້ເຮັດຫຍັງກິນແລງ? ຍັງບໍ່ທັນໄດ້ ເຮັດ. ຍັງງົງກັບຄຳເວົ້າເຮົາຢູ່. ໄທຄຳມ່ວນເວົ້າເນາະ ເລີຍງົງໆເນາະ. ໄດ້ອາເລີກີ ວ່າແນວນີ້ຫວາ? ເພິ່ນມີໂຕ ໂຕຫຍັງ? ໂຕເປັດຂາຍຢູ່ບໍ່? ມີບໍ່? ມີໂຕເປັດຂາຍຢູ່ບໍ່? ມີແລ້ວ. ຫຶ? ເບິດບ້ານນີ້ບໍ່ມີບໍ່? ດຽວຊິໃຫ້ອ້າຍສຸກໄປເຊືອດນີ້. ໂອ້ ເຊືອດບໍ່ເຊືອດບໍ່ໄດ້ ເຮົາບໍ່ເຊືອດເດ້. ມີໂຕອັນ ເຊືອດໄດ້ຢູ່ ແຕ່ ໂຕເປັດ ມີຢູ່ບໍ່? ທຸບຫົວໄດ້ ເຮົາບໍ່ໄດ້ປາດຄໍ ບໍ່ກ້າ. ມີໃຜເຮັດເລືອດແປງເປັນ? ພໍ່ເປັນບໍ່? ພໍ່ໄປວຽກຢູ່ຕິ. ອ້າວ ລຽບຮ້ອຍ. ລາວຂີ່ລົດອອກໄປແຕ່ ຈົບເລີຍພີ່ນ້ອງເອີຍ. ບໍ່ມີໃຜຢູ່ຊ້ຳ. ສົງໄສໄດ້ກິນແຕ່ປາກະປ໋ອງກັບຕົ້ມໝີ່ເທົ່ານັ້ນແຫຼະ ເພາະວ່າມີແຕ່ຄົນເຮັດກິນບໍ່ເປັນເດ້. ບອກເຂົາກະຕິບຜ່ອນໄຟລົງແລ້ວເດ້. ເອົາ ດຽວລົມກັບນ້ອງສ່ຳນີ້. ເອົາ ຂອບໃຈນ້ອງແອນນີ້. ດຽວມື້ນີ້ຊິໄດ້ເຈີສອງຄົນໃນເຟຣມດຽວກັນຫຼືບໍ່ເນາະ? ເຮົາຍັງບໍ່ເຂົ້າໃຈເລີຍ ຊິໄດ້ເຈີເພິ່ນຫຼືບໍ່? ເອົາ ລໍລຸ້ນໆ ລຸ້ນໄປນຳກັນອີກນິດໜຶ່ງເນາະ. ມາແລ້ວບ່າວສຸກ ເບິ່ງໜູ ນ້ອງສາວແຕ່ງເຂົ້າແຕ່ງນ້ຳໃຫ້ກິນ ບໍ່ທຳມະດາເດີ ບ່າວສຸກນີ້. ໂອ້ ປາໂຕ ຫຼາຍຢ່າງເລີຍ. ເຮັດຮູບມືໃຫ້ອ້າຍເບິ່ງອີກດູ. ເຮັດຮູບ ໃສ່ນ້ອງກະຕິບເດ້ ມາກິນນຳກັນ. ຍັງງ່ວງຢູ່ເນາະ. ມາ ບ່າວສຸກ ປາ ເບິ່ງອາຫານການກິນຂອງນ້ອງເພິ່ນ. ໂອ້ ຕົວແມວອີກພີ່ນ້ອງ. ນ້ອງໆເພິ່ນກະ ສ່ວນໃຫຍ່ນ້ອງໆນີ້ເພິ່ນຈະເປັນແມ່ຄ້າຊະສ່ວນໃຫຍ່ເນາະ. ພໍ່ແມ່ຈະສອນໃຫ້ຄ້າຂາຍ ສ່ວນໃຫຍ່ເລີຍຈະສອນໃຫ້ຄ້າຂາຍເນາະ. ນີ້ລະພວກພີ່ນ້ອງ ລູກແມ່ຄ້າກະຊິເປັນແມ່ຄ້ານຳ ລູກຕຳຫຼວດກະຊິເປັນຕຳຫຼວດ ປະມານນີ້. ໝູເນາະ ຕົວໝູ. ອັນນີ້ໝູ ອັນນີ້ລາບເນາະ ອັນນີ້ເປັນລາບ ອັນນີ້ໝູພີ່ນ້ອງ. ພັນເຂົ້າໜຽວເຮົາບໍ່ນີ້? ນ້ອງເຄີຍກິນຕົ້ມຫວານສາລີບໍ່? ທີ່ສອງສາວ ອູ້ ໄດ້ເຈີສອງຄົນບາດດຽວບາດນີ້. ປາດໂຕ ແມ່ນໃຜເດ້ ແມ່ນໃຜເປັນໃຜ ຈັກເພີເປັນເພີເລີຍແມ່ນບໍ່? ນ້ອງໆເຄີຍໄດ້ຍິນເພງໜຶ່ງບໍ່? ເອື້ອຍກໍງາມ ນ້ອງກໍງາມ. ຄັນ ອັນນີ້ເພິ່ນເອີ້ນວ່າຫຍັງ? ຈຸ່ມ. ຈຸ່ມ ຈຸ່ມຫຍັງອັນນີ້? ຈຸ່ມເສັ້ນດຳ. ຈຸ່ມເສັ້ນດຳ. ເສັ້ນບັກໃຫຍ່ເນາະ ບໍ່ມີເນື້ອເລີຍ. ມີຢູ່. ມີຢູ່ ຄືບໍ່ໄດ້ກິນສອງອ້າຍນ້ອງພຸ້ນໃດ ແຕ່ວ່າພວກເຮົາຂໍມາແຈມ ນີ້ຂອງເຮົາ ແຕ່ເຮົາມາເບິ່ງຊື່ໆ ເຮົາບໍ່ກິນດອກ. ທີ່ຈິງມີປາກໍຄັກຢູ່ເດ້ເນາະ ນ້ອງອັນນີ້ເນາະ. ນ້ອງກໍກິນປາຢູ່ບໍ່? ມີຫຍັງອັນນີ້ ຮະ? ກິນຢູ່. ມັນເປັນຫຍັງ? ມັນຄວາມໝາຍມັນແນວໃດ? ອ້າຍງົງເດ້ນີ້. ໂອ້ ເພາະວ່າຢູ່ບ້ານນອກມັກໄປກິນເຂົ້າປ່າ ກິນປາ. ຍໍເຂົ້າມາໃນເຮືອນຄົວ. ບໍ່ສຸກກິນບໍ່ຕີນນີ້. ບໍ່ສຸກກິນຕີນຕະຫຼອດ. ໄດ້ກິນເຂົ້າຮ່ວມກັນດຸຢູ່ບໍ່? ອ້າຍຖາມເດ້. ສອງອ້າຍນ້ອງ ໂອ້ ສອງອ້າຍນ້ອງພີ່ນ້ອງ. ຄັນວ່າກິນຈຸ່ມກິນຫຍັງແຫຼະ ກິນໄດ້ຢູ່. ຄືບໍ່ມີອັນແນວແກ້ມແນວຫຍັງເລີຍ. ແນວຫຍັງ ແນວແກ້ມ? ຮະ? ມັນກິນແຕ່ອັນນີ້ ບໍ່ມີແນວລອງແນວຫຍັງເລີຍ. ບໍ່ມີເບຍມີຫຍັງບໍ່ຫັ້ນນະ? ກໍດຽວສອງອ້າຍນ້ອງມາເຈີກັນ ແລ້ວແບບເອົາເບຍມາກິນ. ຜູ້ໃດເປັນແມ່ ຜູ້ໃດເປັນນ້ອງນະ? ອ້າຍວ່າມັນເປັນແຝດແລ້ວແຫຼະ. ແຝດຄົນລະຝາ ແຝດຄົນລະຝາ ແຕ່ບໍ່ຄືດຽວເນາະ. ງາມໄປຄົນລະແບບເລີຍ. ສົງໄສນາງຟ້າຄົນລະໂຊນ. ຄັນໃຫ້ບ່າວສຸກເລືອກ ເລືອກໃຜ? ເລືອກສອງຄົນບໍ່ໄດ້ເນາະ. ມັນຜິດຮີດຜິດຄອງ. ເຈົ້າກໍໄດ້ລະໂພດລະພະໂລປານນັ້ນເນາະ. ອ້າຍ ບຸກກີ້ວ່າ ແມ່ນບໍ່ນ້ອງແອນນາ? ພະໂລປານນັ້ນເນາະ. ຮັກເອື້ອຍເສຍດາຍນ້ອງແມ່ນບໍ່? ເອົາ ກໍແລ້ວແຕ່ໃຫ້ FC ເພິ່ນຕັດສິນໃຈຊະ. ນາ ນ້ອງສາວລະ ນ້ອງຊາຍຫຼ້າ ນ້ອງຊາຍຫຼ້າຫຼໍ່ອີກໃດ ເບິ່ງແມ່ນີ້. ມີຕາຂາວເບິດຄູ່ຄົນເນາະ ໃສ່ເຈົ້ານີ້ເນາະ. ຜູ້ຊາຍກໍຂາວ. ນີ້ເດ້ ພໍ່ລາວກໍຂາວ ແມ່ກໍຂາວ. ພໍ່ຂາວ ແຕ່ແມ່ອ້າຍບໍ່ຄ່ອຍເຫັນ ອ້າຍບໍ່ຄ່ອຍເຫັນເພິ່ນ ອ້າຍບໍ່ຄ່ອຍໄດ້ເຫັນເພິ່ນປານໃດ. ແຈ່ວຫຍັງ? ອັນນີ້ແຈ່ວຫຍັງ? ແຈ່ວສຸກີ້. ໂຕນີ້ນີ້ ອັນ ເສັ້ນສວນເນາະ. ຢູ່ໃນຫັ້ນມີບໍ່? ຢູ່ໃນບ່ອນເພິ່ນຝາກມາບໍ່ມີບໍ່ຊີ້ເນາະ? ບໍ່ມີແຈ່ວອັນນີ້ເນາະ. ຄັນວ່າມີໂອກາດ ທ່ານໃດທີ່ວ່າຢາກຝາກມາກໍໄດ້ເນາະພີ່ນ້ອງເນາະ. ອັນ ເຂົາເອີ້ນວ່າຫຍັງເກາະ ໝາລ່າບໍ? ແຈ່ວໝາລ່າ ແມ່ນບໍ່ແອນນາ? ແຈ່ວໝາລ່າເພິ່ນເນາະ. ເອົາ ສອງອ້າຍນ້ອງເພິ່ນຈັດການເລີຍ ບາດນີ້ດຽວພວກເຮົາກໍຊິ ພີ່ ບ່າວສຸກ ຫ້າມກິນນຳເພິ່ນເດີ ເພາະວ່າເພິ່ນໃຫ້ບ່າວສຸກກິນໂຕນີ້. ຜັກກະຫຼ່ຳຫົວໜຶ່ງ. ເຈົ້າກິນໂຕນັ້ນລະພໍ ເຈົ້າວ່າ. ເລີຍ. ເອົາ ດຽວໃຫ້ພີ່ນ້ອງເບິ່ງອີກໜ້ອຍໜຶ່ງເນາະ ລະຫວ່າງສອງອ້າຍນ້ອງພີ່ນ້ອງ ລະຫວ່າງແອນນີ ແອນນາ ລື່ນກັນຈັກປີນ້ອງ? 2 2 ປີ. ແຕ່ກ່ອນທີ່ມັນໃກ້ກັນເນາະ. ແອນນີຊິຈົບກ່ອນປີໜຶ່ງບໍ່? ຈົບ ມ.7 ກ່ອນປີໜຶ່ງເນາະ ປີກາຍນີ້. ແອນນາໄປຮຽນຕໍ່ ແອນນາ ໄປຮຽນຕໍ່ເນາະ ໄປເປັນນາງພະຍາບານ. ຮະ? ໄປເປັນນາງພະຍາບານເນາະ. ບໍ່ແກ້ວ ຄືວ່າມີ ຕາມເບິ່ງ ຕາມສະຖານະການ. ເວົ້າແນວນີ້ແມ່ ຖ້າມີຄົນສົ່ງວ່າຊິຮຽນຈົບປະລິນຍາຕີວ່າຊີ້. ທີ່ຈິງຢາກຮຽນຢູ່ບໍ່? ທີ່ຈິງຢາກຮຽນຢູ່ບໍ່? ຢາກຮຽນຢູ່. ຮຽນນີ້ມີຫຍັງທີ່ວ່າມັກແຮງ? ມັກເປັນຕຳຫຼວດ ເປັນທະຫານ? ບໍ່ມັກບໍ? ເປັນທະຫານດີເດ້ ບໍ່ຕ້ອງໄປຮຽນເນາະ ນ້ອງອັນນີ້. ໃຫ້ນ້ອງໆເພິ່ນກິນເຂົ້າກ່ອນຊະເນາະ. ດຽວເຮົາກໍ ກິນເຂົ້າກ່ອນ ກິນເຂົ້າກ່ອນຊະ ເຮົາກໍໄດ້ ເພາະວ່າໄດ້ເວລາສ່ວນຕົວແລ້ວ ຈະເຮັດຄຳໃຫຍ່ບໍ່ໄດ້ໃດ໋. ແລ້ວຈັ່ງມາຄຸຍກັນພີ່ນ້ອງ. ລຽບຮ້ອຍ ບ່າວສຸກສັນ. ອີ່ມຄັກບໍ່ ບ່າວສຸກສັນ? ໂອ້ ອີ່ມຂະໜາດເລີຍພີ່ນ້ອງ. ອີ່ມຂະໜາດ ແຊບເນາະ. ແຊບພີ່ນ້ອງ. ແຖມໄດ້ກິນເຂົ້າກັບອັນສອງສາວ. ແມ່ນພີ່ນ້ອງ. ແຊບແຮງ ສອງອ້າຍນ້ອງ ໄດ້ກິນເຂົ້າກັບສາວສວຍສອງຄົນ. ກໍເປັນຄັ້ງແລກເນາະ ທີ່ພວກເຮົາໄດ້ມານັ່ງຫຼິ້ນ ບ່າວຕຽງເປັນຫວັດເລີຍພີ່ນ້ອງເອີຍ. ດຽວຊຳລະເງິນ ອາກາດເຢັນ ຊຳລະເງິນໃຫ້ນ້ອງໆກ່ອນ. ໄລ່ເບິ່ງດູຫາ ໜີ້ສິນຂອງອ້າຍ ສະປອນເຊີສອງ. ມີຫຍັງອີກວະ? ສະປອນເຊີສອງ ເບຍສອງ ແພັກຄູ່. ໃຫ້ນ້ອງໆເພິ່ນໄລ່ເງິນ ໄລ່ເບິ່ງດູ ກັບອັນແຊມພູສອງອີກເດີ. 72. 72 ເອົາໄວ້ໄປຕີຢູ່ໂຮງຮຽນເດີ ນ້ອງແອນນາ. ຕ້ອງຕີຄູ່ມື້ເລີຍບັດນີ້. ຈ່າຍຕັງໄວ້ກ່ອນ. ໂອ້ຍ ໄດ້ມາອຸດໜູນສາວໆ. ດຽວພວກເຮົາຊິລັກດຶງກະເປົາແລ້ວໄປເລີຍ. ເຮັດມາຊື້ ຕັ້ງຕິມາຊື້ເຄື່ອງ. ປິດຮ້ານປະມານຈັກໂມງນ້ອງ? ປະມານ 6 ໂມງ. ຮະ? ປິດແລ້ວ. ປົກກະຕິປິດແລ້ວເນາະ. ແມ່ນລະ ປົກກະຕິປິດແລ້ວ. ໃຫ້ເພິ່ນປິດເດີ. ປິດເດີ ສອງອ້າຍນ້ອງ. ດຽວມີແຂກ. ເວົ້າ ບໍ່ຮູ້ເວົ້າຫຍັງກັນ ສອງກັນເນາະ. ເຂົ້າໃຈກັນເສີຍ. ເຂົ້າໃຈກັນ. ແອນນີ ປົກກະຕິນີ້ໄດ້ໄປໃນຝັ່ງໄທດຸຢູ່ບໍ່? ກໍບໍ່ຄ່ອຍໄດ້ ບໍ່ຄ່ອຍ ບໍ່ຄ່ອຍໄດ້ໄປ ຫຼືວ່າບໍ່ໄດ້ໄປເລີຍ? ບໍ່ໄດ້ໄປ. ແອນນາເດ? ຮະ? ບໍ່ໄດ້ໄປຈັກເທື່ອ. ບໍ່ລອງໄປເບິ່ງບໍ່? ສອງອ້າຍນ້ອງລອງໄປເບິ່ງ ໄປເບິ່ງຈັກ ນັ່ງລົດຈາກນີ້ໄປປະມານ 8 ຊົ່ວໂມງ ແລ້ວກະຂ້າມໄປ 30 ນາທີກັບ. 30 ນາທີ. ໄປຝັ່ງໄທ 30 ນາທີກັບ. ຮູ້ຈັກເຊເວັ່ນບໍ່ລະ? ສ່ວນຫຼາຍເຫັນຢູ່ໂທລະສັບແມ່ນບໍ່? ເຊເວັ່ນ ໄດ້ເຂົ້າຢູ່ບໍ່? ກໍບໍ່. ຢູ່ສະຫວັນນະເຂດລະມີ. ໂອ້ຍ ຢາກພາໄປອັນ ເບິ່ງໝໍລຳລອງເບິ່ງ ແອນນາ ແອນນີເອີຍ ໝໍລຳວົງໃຫຍ່ໆ. ຫາມາອີກ ຫາມາ. ວ້າ ມາແຕ່ໃສພຸ້ນນະ ຜູ້ນ້ອຍໆນະ. ໄປ ເຮົາພັກຜ່ອນ ໃຫ້ນ້ອງປິດຮ້ານ ໃຫ້ນ້ອງປິດຮ້ານ ມັນເດິກແລ້ວ. ດຽວເຮົາກໍຊິໄປເບິ່ງບ່ອນຢູ່ບ່ອນນອນເດີ. ມື້ອື່ນເຈີກັນ ປະມານຈັກໂມງຕື່ນ? 8 5 ໂມງກໍຕື່ນແລ້ວ. 5 ໂມງເຊົ້າ? 5 ໂມງ ບໍ່ວ່າ 5 ໂມງເຄິ່ງ ປະມານ 5 ໂມງເຄິ່ງ. ອໍ ຕື່ນມາເຮັດຫຍັງເດິກແທ້? ມັນແຈ້ງແລ້ວເດ້ ຢູ່ນີ້ໃດ ຊິແຈ້ງແລ້ວ ໜຶ້ງເຂົ້າອະ ຕື່ນມາໜຶ້ງເຂົ້າແລ້ວກໍກວາດຮ້ານ ອັດຮ້ານ ເປີດຮ້ານ ໂອ້ ຊິອັດຮ້ານຕອນເຊົ້າ ປ້າດ ຊິໄດ້ເຫັນຢູ່ບໍ່ເກືອເປັດນີ້ມື້ອື່ນນີ້ເນາະ ແມ່ນໃຜເກືອ ແມ່ ອ່ະ ດຽວຈັ່ງລົບກວນນ້ອງເພິ່ນ ໄປ ເຮົາພັກຜ່ອນ ໄປ ດຽວໃຫ້ນ້ອງເພິ່ນພັກຜ່ອນ ໃຫ້ນ້ອງເພິ່ນພັກຜ່ອນກ່ອນ ໂອ້ ນ້ອງຊາຍຫຼ້າເພິ່ນ ດຽວເດີ ໜ້າຕາ ອັນນີ້ເອົາໄປຊາດຢູ່ພຸ້ນ ແພງບໍ່ ແພງເອື້ອຍກະຕິບບໍ່ ແພງບໍ່ ຮະ ແພງບໍ່ ແພງເອື້ອຍກະຕິບບໍ່ ລອງເວົ້າກັບ FC ເລີຍວ່າ ອັນໂຕ FC ວ່າຊິຊື້ຫຍັງກໍ ນ້ຳຫອມມາດາມຟິນມາໃຫ້ຫັ້ນນະ ໂຄສະນາໃຫ້ເພິ່ນເລີຍນີ້ ເອົາສີຫຍັງ ເອົາສີແດງກໍໄດ້ ສີແດງ ສີໃດກໍໄດ້ ຫຼື ສີແດງກໍໄດ້ ອັນນີ້ຄືເອື້ອຍໃຊ້ມາແລ້ວແມ່ນບໍ່ ເອື້ອຍກໍໃຊ້ແລ້ວ ມັນເປັນແນວໃດ ກິ່ນມັນຫອມ ກໍຫອມ ສີດແລ້ວຕັນດັງແລ້ວແມ່ນບໍ່ ເອົາ ຖ້າເພິ່ນຝາກມາເນາະ ຖ້າເພິ່ນຝາກມາຕາມທີ່ວ່າກໍຊິເອົາມາໃຫ້ນ້ອງແອນນາ ຄັນວ່າຊິຝາກກໍຝາກມາເພື່ອເອື້ອຍແອນນີ້ເລີຍກໍໄດ້ເດີ ຝາກມາສອງ ເພາະວ່າສອງສາວຍັງບໍ່ທັນໄດ້ອັນ ຍັງບໍ່ທັນໄດ້ມາຮອດເນາະ ໂອ້ ເອົາ ອ້າຍໄປພັກຜ່ອນກ່ອນເດີນ້ອງເດີ ນ້ອງກໍພັກຜ່ອນ ນ້ອງປິດຮ້ານ ປິດແນວໃດອັນນີ້ ດຶງໄປເລີຍ ດຶງຟາກນີ້ຟາກນັ້ນເລີຍ ສະບາຍ ນ້ອງ ໄປ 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 ມີສາມຄົນ